ໃນວັນທີ 15 ກໍລະກົດ 2026 ຫ້ອງການສຶກສາທິການ ແລະ ກິລາເມືອງປາກຊັນ ໄດ້ຈັດພິທີສະຫຼຸບ ແລະ ປະກາດຜົນການສອບເສັງຈົບຊັ້ນປະຖົມ ປ.5 ແລະ ມ.4 ສາຍສາມັນສຶກສາປະຈຳສົກຮຽນ 2025-2026 ທົ່ວເມືອງປາກຊັນຂຶ້ນ ຢູ່ທີ່ສະໂມສອນເມືອງປາກຊັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສຸລິຈັນ ທ່ຽງຈັນໄຊ ຮອງປະທານຄະນະກຳມະການປົກຄອງເມືອງປາກຊັນ, ມີຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ ພ້ອມດ້ວຍຄູອາຈານ, ນັກຮຽນທີ່ມາຈາກໂຮງຮຽນແຫ່ງຕ່າງໆ ທົ່ວເມືອງປາກຊັນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບການສອບເສັງຈົບຊັ້ນ ປ.5 ແລະ ມ.4 ປະຈຳສົກຮຽນ 2025 ແລະ 2026 ຈາກທ່ານ ບຸນທອງ ພົມມະຊານ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ. ພາຍໃນເມືອງປາກຊັນມີບັນດາໂຮງຮຽນປະຖົມສົມບູນທັງໝົດ 48 ແຫ່ງ, ໃນນັ້ນໂຮງຮຽນເອກະຊົນແປດແຫ່ງ, ໄດ້ຈັດຕັ້ງສູນສອບເສັງອອກເປັນສີ່ສູນ ຄື ສູນສອບເສັງປະຖົມສົມບູນສີວິໄລ, ໜອງບົວ ແລະ ສູນສອບເສັງປະຖົມສົມບູນໂພນໄຊໃຕ້, ມີ 41 ຫ້ອງສອບເສັງ. ແຕ່ລະຫ້ອງບັນຈຸນັກສອບເສັງສະເລ່ຍ 21 ຫາ 22 ຄົນ. ໂຮງຮຽນມັດທະຍົມສຶກສາມີ 11 ແຫ່ງ, ເອກະຊົນສອງແຫ່ງ, ຈັດເປັນສອງສູນສອບເສັງ ຄື ສູນສອບເສັງ ມສ ສີທະນະໄຊ ແລະ ມສ ຊົງ ມີ 26 ຫ້ອງ, ບັນຈຸນັກສອບເສັງ 23 ຫາ 24 ຄົນຕໍ່ຫ້ອງ. ຊັ້ນປະຖົມສຶກສາ ຈຳນວນນັກຮຽນ ປ.5 ມີທັງໝົດ 862 ຄົນ, ຍິງ 420 ຄົນ, ມີໜ້າສອບເສັງຕົວຈິງ 857 ຄົນ, ຍິງ 419 ຄົນ, ສອບເສັງໄດ້ສົມບູນທັງໝົດ 620 ຄົນ, ຍິງ 336 ຄົນ, ເທົ່າກັບ 72 ກວ່າສ່ວນຮ້ອຍ, ທຽບໃສ່ສົກຮຽນ 2024-2025 ຫຼຸດລົງ 22 ກວ່າສ່ວນຮ້ອຍ. ສອບເສັງໄດ້ອະນຸໂລມ 237 ຄົນ, ຍິງ 83 ຄົນ, ເທົ່າກັບ 27 ກວ່າສ່ວນຮ້ອຍ, ທຽບໃສ່ສົກປີ 2024-2025 ເພີ່ມຂຶ້ນ 22 ກວ່າສ່ວນຮ້ອຍ. ສອບເສັງຕົກ 0 ສ່ວນຮ້ອຍ. ຊັ້ນມັດທະຍົມສຶກສາ ຈຳນວນນັກຮຽນ ມ.4 ທັງໝົດ 612 ຄົນ, ຍິງ 318 ຄົນ, ມີໜ້າສອບເສັງຕົວຈິງ 519 ຄົນ, ຍິງ 262 ຄົນ, ສອບເສັງໄດ້ທັງໝົດ 519 ຄົນ, ຍິງ 262 ຄົນ, ເທົ່າກັບ 100 ສ່ວນຮ້ອຍ. ສອບເສັງໄດ້ສົມບູນ 272 ຄົນ, ຍິງ 207 ຄົນ, ເທົ່າກັບ 52 ກວ່າສ່ວນຮ້ອຍ, ທຽບໃສ່ສົກປີຜ່ານມາຫຼຸດລົງ 11 ກວ່າສ່ວນຮ້ອຍ. ສອບເສັງໄດ້ອະນຸໂລມ 247 ຄົນ, ຍິງ 55 ຄົນ, ເທົ່າກັບ 47 ກວ່າສ່ວນຮ້ອຍ, ທຽບໃສ່ສົກປີຜ່ານມາເພີ່ມຂຶ້ນ 11 ກວ່າສ່ວນຮ້ອຍ. ພ້ອມກັນນີ້ ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ແກ່ຄູອາຈານສອນດີສອນເກັ່ງ ແລະ ນັກຮຽນທີ່ເສັງໄດ້ຄະແນນເກຣດດີຂຶ້ນໄປ ໃນຂັ້ນປະຖົມສຶກສາ ປ.5 ແລະ ມັດທະຍົມຕອນຕົ້ນ ມ.4 ໃນທົ່ວເມືອງປາກຊັນຕື່ມອີກ.